ເຮໂລ ສະບາຍດີທຸກຄົນ, ຊ່ວງນີ້ກໍຝົນຕົກລົງມາທຸກມື້ເລີຍເນາະ. ຮອດຍາມແລງມາມື້ໃດກໍປານໄດ້ຕັ້ງມຸງໃສ່ໄວ້ເອົາໂລດ. ເຕົ້າຝົນເຕົ້າລົມມາທຸກມື້ເລີຍ. ຊິຫຸງຫາອາຫານຫຍັງກໍໄດ້ຕຽມເຮັດຕັ້ງແຕ່ວຽງແຕ່ເວັນ. ໂດຍສະເພາະຜູ້ໃດທີ່ມີຄົວຢູ່ນອກບ້ານເນາະ, ເວລາເຮັດຢູ່ເຮັດກິນກໍຊິຫຍຸ້ງຍາກລຳບາກແດ່ໃນຊ່ວງນີ້ນະ. ໂດຍສະເພາະກໍແມ່ນຄົວແມ່ແກ້ວເອງນີ້ແຫຼະເນາະ. ວານນີ້ກໍກຽມເຄື່ອງອອກມາວ່າຊິເຮັດຜັດກະເພົາປາໝຶກ, ຍັງບໍ່ທັນໄປຮອດໃສຊ້ຳເນາະ, ຝົນກໍອ້າມາກ່ອນ, ໄດ້ຮຸບເຂົ້າໄປເຮັດຢູ່ໃນເຮືອນຕໍ່. ແລະສຳລັບມື້ນີ້ເນາະ, ແມ່ແກ້ວກໍຈະພາມາເຮັດເມນູກຸ້ງໝູຜັດໃບອີເລີດນັ້ນເອງ. ແລະສຳລັບໃນການເຮັດເມນູນີ້ເນາະ, ກ່ອນອື່ນເຮົາກໍຈະມາກຽມເຄື່ອງໃຫ້ຄົບກ່ອນ. ສຳລັບເຄື່ອງທີ່ຈະເຮັດເມນູນີ້ເນາະ, ກໍຈະມີທັງກຸ້ງທັງຊີ້ນໝູເລີຍແຫຼະ. ຫຼັງຈາກທີ່ກຽມເຄື່ອງໄວ້ຄົບແລ້ວເນາະ, ກ່ອນອື່ນເຮົາກໍນຳເອົາເຄື່ອງຫອມລົງໄປຕຳກ່ອນ. ສຳລັບເຄື່ອງຫອມເນາະ, ກໍຈະມີແຕ່ຫົວຜັກບົ່ວກັບຫົວຜັກທຽມສອງຢ່າງ. ຕຳເຄື່ອງຫອມຈົນແຫຼກລະອຽດດີໆ ແລ້ວກໍນຳເອົາກຸ້ງເນາະໃສ່ຄົກລົງໄປ, ກໍຕຳໄປຕໍ່ເນາະ, ຕຳໄປຈົນກະວ່າໃຫ້ເນື້ອກຸ້ງມັນແຫຼກລະອຽດດີໆພຸ້ນແຫຼະ. ຈຶ່ງຕາມດ້ວຍການໃສ່ຊີ້ນໝູບົດລົງໄປ, ກໍຕາມດ້ວຍການໃສ່ເຄື່ອງປຸງລົດດ້ວຍລົດດີ, ຊິດພິກໄທລົງໄປນຳແດ່, ໂຮຍນ້ຳຕານລົງໄປອີກໜ້ອຍໜຶ່ງ, ຊິດຊອດຫອຍຢອດລົງໄປແດ່, ຕາມດ້ວຍການໃສ່ສະອິ້ວລົງໄປນຳ ແລະກະທຳການຕຳໄປຕໍ່ອີກຈັກໜ່ອຍ. ສຳລັບຂັ້ນຕອນໃນການເຮັດເນາະ, ຖ້າຜູ້ໃດບໍ່ຢາກຕຳເອົາແບບນີ້ ກໍສາມາດເອົາໄປໃສ່ເຄື່ອງບົດ ຫຼືວ່າເຄື່ອງປັ່ນ ປັ່ນເອົາກໍໄດ້. ແຕ່ສຳລັບມື້ນີ້ແມ່ແກ້ວເຮັດແຕ່ໜ້ອຍດຽວເນາະ, ຄັນຊິໃສ່ເຄື່ອງປັ່ນເອົາມັນກໍພໍກະເທີນຫັ້ນນະ, ກໍເລີຍເລືອກຕຳເອົາຊະ. ຕຳໄປຈົນກະວ່າໃຫ້ເຄື່ອງທຸກຢ່າງມັນເລີ່ມເປັນສີໜຽວໆ ກໍຖືວ່າໄດ້ແລ້ວ. ຫຼັງຈາກທີ່ຕຳແລ້ວເນາະ, ເຮົາກໍຈະມາກຽມຫໍ່. ສຳລັບເຄື່ອງຫໍ່ເນາະ, ກໍຈະໃຊ້ໃບຂອງຜັກອີເລີດເພື່ອນຳມາຫໍ່. ສຳລັບຜູ້ໃດບໍ່ມີໃບຜັກອີເລີດເນາະ, ກໍສາມາດນຳເອົາໃບໝ່ອນມາຫໍ່ກໍໄດ້, ກໍແຊບຄືກັນເນາະ. ຕັກເອົາເຄື່ອງເນາະມາໃສ່ເຄິ່ງໜຶ່ງຂອງໃບຜັກ ແລ້ວກໍໃຊ້ບ່ວງຫັ້ນແຫຼະເນາະ ເຄ່ຍໆໄປໃຫ້ທົ່ວ ແລ້ວກໍພັບອີກສ່ວນຂອງໃບເຂົ້າມາປະກົບກັນ ໃຊ້ມືເນັ້ນໆເນາະ ໃຫ້ມັນຕິດກັນດີໆ. ສຳລັບວິທີຫໍ່ເນາະ ກໍຈະງ່າຍໆ ບໍ່ມີຫຍັງຫຍຸ້ງຍາກເລີຍ. ແມ່ແກ້ວຄິດວ່າຖ້າໃຜຢາກເຮັດເນາະ ໜ້າຈະເຮັດໄດ້ຕາມສະບາຍເລີຍ. ກໍຈະຫໍ່ແບບນີ້ແຫຼະເນາະ ໄປເລື້ອຍໆ ຈົນກວ່າມັນຈະແລ້ວ. ມີໃຜແດ່ທຸກຄົນ ເວລາທີ່ເຫັນແມ່ແກ້ວເຮັດເມນູລົງແລ້ວໄດ້ນຳໄປເຮັດຕາມ? ແມ່ແກ້ວຄິດວ່າໜ້າຈະມີຫຼາຍຄົນຢູ່ໄດ໋ເນາະ. ແມ່ແກ້ວສັງເກດເວລາທີ່ແມ່ແກ້ວເຮັດຄລິບລົງໄປແຕ່ລະຄັ້ງ ກໍຈະມີຫຼາຍຄົນຢູ່ເນາະທີ່ຄອມເມັນເຂົ້າມາວ່າ ໄດ້ນຳເອົາເມນູນັ້ນເມນູນີ້ໄປເຮັດຕາມຫັ້ນນະ. ຖ້າຜູ້ໃດໄດ້ນຳໄປເຮັດຕາມເປັນຈັ່ງໃດທຸກຄົນ? ເມນູທີ່ແມ່ແກ້ວພາເຮັດແຊບກະຫຍັງຢູ່ບໍ່ທຸກຄົນ? ຢ່າລືມຄອມເມັນມາໂອ້ມາລົມແລກປ່ຽນຄວາມຄິດຄວາມເຫັນກັນເດີທຸກຄົນ. ຫຼັງຈາກທີ່ຫໍ່ແລ້ວເນາະ ກໍຈະໄດ້ສີສັນໜ້າຕາລັກສະນະຂອງຫໍ່ປະມານແບບນີ້ຫັ້ນແຫຼະ. ກໍໜ້າຮັກຕຸມຸຕິມິຕາແຊບຕາກິນຢູ່ໄດ້ແຫຼະເນາະທຸກຄົນ. ຫຼັງຈາກທີ່ຫໍ່ແລ້ວເນາະ ແມ່ແກ້ວກໍຈະມາກຽມແປ້ງໄວ້ສຳລັບທອດຕໍ່. ນຳແປ້ງໃສ່ຖ້ວຍລົງໄປ ເຕາະໄຂ່ລົງໄປນຳແດ່ຈັກໜ່ວຍ ກໍຕາມດ້ວຍການໃສ່ເກືອລົງໄປໜ້ອຍໜຶ່ງ ເພາະວ່າແປ້ງທອດກອບຍີ່ຫໍ້ທີ່ແມ່ແກ້ວໃຊ້ນີ້ມັນຈະມີລົດຊາດອອກຈືດໆເນາະ ກໍຈຶ່ງໄດ້ຫຍິບເກືອໃສ່ລົງໄປນຳ. ຖ້າຜູ້ໃດຈະເຮັດເນາະ ຖ້າແປ້ງທອດກອບມັນມີລົດຊາດທີ່ເຂັ້ມຂຸ້ນແລ້ວ ບໍ່ຈຳເປັນໃສ່ເກືອຕາມລົງໄປນຳກໍໄດ້. ຫຼັງຈາກນັ້ນກໍຕີແປ້ງກັບໄຂ່ໃຫ້ມັນລະອຽດດີໆ ແລ້ວກໍຕາມດ້ວຍການໃສ່ງາກັບນ້ຳລົງໄປແດ່ໜ້ອຍໜຶ່ງ. ຫຼັງຈາກນັ້ນເນາະ ກໍນຳເອົາເຄື່ອງທີ່ເຮົາຫໍ່ໄວ້ຫັ້ນແຫຼະລົງມາຈຸບແປ້ງ ແລ້ວກໍນຳລົງໄປທອດໄດ້ເລີຍບາດນີ້. ສຳລັບໄຟທີ່ໃຊ້ໃນການທອດເນາະ ກໍຈະໃຊ້ໄຟອ່ອນ ເຮັດໃຈເຢັນໆ ຄ່ອຍໆທອດໄປເນາະ. ເວລາທີ່ທອດເນາະ ກໍໝັ່ນພິກໝັ່ນປີ້ນກັບດ້ານໄປກັບດ້ານມາ ເພື່ອໃຫ້ມັນແຫ້ມມັນສຸກໄປທົ່ວທຸກດ້ານເນາະ. ທອດໄປຈົນກະວ່າໃຫ້ແປ້ງມັນເລີ່ມເປັນສີເຫຼືອງໆ ງາມໆ ແບບນີ້ ກໍຖືວ່າເລີ່ມໄດ້ແລ້ວເນາະ. ຄີບອອກໄປພັກໃຫ້ມັນສະເດັດນ້ຳມັນ ແລ້ວກໍນຳມາຈັດລຽນໃສ່ຈານຂຶ້ນໂຕະພ້ອມເສີບໄດ້ແລ້ວບາດນີ້. ສຳລັບເມນູນີ້ເນາະ ຫຼັງຈາກທີ່ທອດແລ້ວ ກໍນຳມາຈ້ຳກິນກັບຊອດພິກ ຫຼື ຊອດໝາກເລັ່ນ ຫຼື ແຈ່ວສົ້ມຫວານ. ແຕ່ສຳລັບມື້ນີ້ເນາະ ພໍດີແມ່ແກ້ວມີແຈ່ວຍຳແຊບສູດນາງອ້ອຍ ແມ່ແກ້ວກໍເລີຍຊິມາກິນກັບແຈ່ວໂຕນີ້ເອົາເນາະ ເພາະວ່າເວລານຳມາກິນກັບແຈ່ວໂຕນີ້ ແມ່ແກ້ວຮູ້ສຶກວ່າມັນແຊບດີຫັ້ນນະ. ເມນູນີ້ເນາະ ເໝາະແກ່ການນຳມາເປັນອາຫານວ່າງ ຫຼື ຂອງກັບແກ້ມ ກໍຖືວ່າເຂົ້າກັນສຸດໆເລີຍແຫຼະ. ມີໃຜເຄີຍໄດ້ກິນ ຫຼືວ່າໄດ້ລອງແລ້ວບໍ່ທຸກຄົນ ສຳລັບເມນູນີ້ນະ? ຖ້າຜູ້ໃດທີ່ຍັງບໍ່ທັນໄດ້ກິນ ລອງໄປເຮັດກິນເບິ່ງເດີທຸກຄົນ ຮັບຮອງວ່າໄດ້ກິນແລ້ວຈະຕິດໃຈ. ເປັນຈັ່ງໃດທຸກຄົນ ສຳລັບເມນູອາຫານຂອງແມ່ແກ້ວມື້ນີ້ ສີສັນໜ້າຕາເປັນຕາແຊບຕາກິນຕາຊີມຢູ່ບໍ່? ສ່ວນແມ່ແກ້ວ ແລະ ບັນດາລູກໆເນາະ ຖືວ່າມັກກິນສຸດໆເລີຍແຫຼະເມນູນີ້ນະ. ເຖິງແມ່ບໍ່ໃຫ້ມັກກິນຈັ່ງໃດ ກອບນອກນຸ້ມໃນ ເນື້ອທາງໃນນະເປັນນຸ້ມໆ ເດ້ງໆ ອ່ອນໆເລີຍ. ແຖມຍັງເວລາບິອອກມາແບບນີ້ ແລະ ຖ້າຢາກເພີ່ມຄວາມແຊບເນາະ ກໍຄືການຈ້ຳຊອດໂມມເຂົ້າໄປ ກໍຖືວ່າເປັນອີ່ຫຍັງທີ່ຟິນສຸດໆ ເລີຍແຫຼະ. ມາເດີທຸກຄົນ ມາກິນໝູກຸ້ງຜັບໃບອີເລີດແຊບໆ ນຳແມ່ແກ້ວນຳກັນ. ຊິມີໃຜສົນໃຈມາກິນເມນູບ້ານໆແບບນີ້ນຳແມ່ແກ້ວຢູ່ບໍ່ເນາະ? ຖ້າມີໃຜສົນໃຈມາເດີ ຄົວແມ່ແກ້ວຍິນດີຕ້ອນຮັບສະເໝີ. ສຳລັບຄລິບວິດີໂອນີ້ຂໍຈົບພຽງເທົ່ານີ້ ແລ້ວພົບກັນໃນຄລິບໃໝ່. ກ່ອນໄປຂໍອວຍພອນໃຫ້ທຸກຄົນຈົ່ງໃຊ້ຊີວິດໃນແຕ່ລະວັນຢ່າງມີຄວາມສຸກ. ໄປກ່ອນເດີທຸກຄົນ. ບາຍບາຍ.